ເຈົ້າ ສະບາຍດີ ມື້ນີ້ມາພໍ້ກັບອ້າຍຄຳ ພົງຄູນເນາະ. ມື້ນີ້ຊິພາທຸກຄົນມາເບິ່ງວິທີຂຸດໂຕນເນາະ ວ່າຊິໝານບໍ່ມື້ນີ້ນະ. ເຊິ່ງວ່າມື້ນັ້ນເຮົາມາຕັດສວນຢາງກັບອ້າຍເຂີຍກັບອ້າຍເນາະ ສາມຄົນ ມາພໍ້ອັນຄວາຍໂຕນສອງຄວາຍເນາະ. ມາເບິ່ງກ່ອນເນາະວ່າ ນີ້ເນາະ ຄວາຍມັນນະ ຄວາຍມັນອາດຊິນ້ອຍເນາະ ແຕ່ວ່າບໍ່ຮູ້ວ່າໂຕມັນຊິນ້ອຍຄືຄວາຍບໍ່. ມາລອງເບິ່ງນຳກັນເນາະທຸກຄົນ. ອັນນີ້ກໍຄວາຍມັນ ຄືຄວາຍອີກຄວາຍໜຶ່ງເນາະ. ມາເບິ່ງສຳຫຼວດເບິ່ງວ່າມີອີກບໍ່. ມື້ນັ້ນເຫັນແຕ່ສອງຄວາຍຫັ້ນ ວ່າຊິມີອີກບໍ່. ໄດ້ຍິນອ້າຍເຂີຍກັບເອື້ອຍເພິ່ນວ່າ ເພິ່ນຂຸດຢູ່ແຖວນີ້ນີ້ ມັນບໍ່ຄ່ອຍເລິກ ມັນຕື້ນໆ ມັນຢູ່ຕື້ນ ວ່າບໍ່ຮູ້ວ່າມື້ນີ້ມັນຊິຢູ່ຕື້ນບໍ່ ຢູ່ເລິກ ຍັງບໍ່ຮູ້ເທື່ອເນາະວ່າ. ອ້າຍເຂີຍກຳລັງມາເນາະ. ຈັດໄປ ພົງຄູນ. ຫັນຮູແລ້ວເນາະ ມີຢູ່ສອງຮູ ທາງເທິງ ແລະ ທາງລຸ່ມ. ນີ້ເນາະ ຮູໜຶ່ງ ອັນນີ້ອີກຮູໜຶ່ງ. ນີ້ເຄີຍກຳລັງຂຸດອີກຮູຢູ່ທາງລຸ່ມເນາະ. ມັນກັນລະອຽດ. ແລ້ວເນາະ ບ່ອນມັນເອົາມາກິນເນາະ ບ່ອນມັນເອົາມາຫາກິນເດ້ ຂີ້ມັນເຕັມໄປເບິດນີ້ ນັ້ນ ມັນອຽກມ້າມ. ໄອ້ເຄີຍວ່າລູກມັນເນາະ ວ່າຈັກຊິແມ່ນລູກ ຫຼືແມ່ນພໍ່ແມ່ນແມ່ມັນຍັງບໍ່ຮູ້ເນາະ ຖ້າເບິ່ງກ່ອນ. ຖ້າເບິ່ງກ່ອນວ່າຊິໝານບໍ່. ເຫັນແລ້ວເນາະ ເຫັນແລ້ວເນາະ ເອົາຢາກຮູ້ເລີຍ ເຫັນແລ້ວເນາະ ເປັນ ຢູ່ໃນເນາະ. ໂອ້ ມັນຢູ່ຕື້ນໆເນາະ ໂຕນີ້ນະ ຄືຊິແມ່ນລູກ ຄືໄອ້ເຄີຍວ່າເດ້ ເຫັນບໍ່ ເຫັນບໍ່ທຸກຄົນ ເຫັນບໍ່? ໄດ້ແລ້ວ ໄດ້ແລ້ວ ເດ້ໆໆ ໂອ້ ໃຫຍ່ຢູ່ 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 ຈັບ ນັ້ນ ໄດ້ແລ້ວ ນີ້ ໃຫຍ່ຢູ່ ໄອ້ເຄີຍເພິ່ນວ່າມັນນ້ອຍ. ອັນຈົກໆເລີຍ ໄດ້ແລ້ວ ກໍບໍ່ໃຫຍ່ບໍ່ນ້ອຍນະ ພໍດີ ສຸດແຕ່ອ່ອນ. ໂອ້ ເຮັດລາບນີ້ສຸດຍອດແລ້ວນີ້ ເຮັດເລືອດແປງ ເລືອດແປງ.